ສະບາຍດີພີ່ນ້ອງປ້ອງປາຍ. ວັນນີ້ເຮົາເບິ່ງອັນນ່າ ພາຍນ້ຳລົ້ນເນາະ ຊ່າງສະໝັກຫຼິ້ນເປັນຄົນເຮັດ ມັນຊິດີສ່ຳໃດ ມາເບິ່ງກ່ອນ ເປັນແບບໃດພີ່ນ້ອງ. ເຮົາເບິ່ງ ກວດກາເບິ່ງ ກວດກາເບິ່ງງານຜ່ານບໍ່. ເປັນຕາຜ່ານບໍ່ ເປັນຕາຊິຢູ່ ນ້ຳຊິຢູ່ຍ້ອນບໍ່. ໂອ້ ສູດນີ້ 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 ໂອ້ ຢູ່ແລ້ວເວີຍ ສູດນີ້ ມາດຕະຖານເຕີບຢູ່ດອກ ສູດນີ້. ໂອ້ ໃຊ້ໄດ້ ໃຊ້ໄດ້ ໃຊ້ໄດ້ສູດນີ້ ຕຶງໆເລີຍ. ໂອ້ ມັນຊິເຊາະອັນບໍ່ຊ່າງ ສູດນີ້ ພາຍນ້ຳລົ້ນ ເຮັດນາໃສ່ຮ່ອງພີ່ນ້ອງເອີຍ. ດິນມັນກະຄັບກະແຄບດຽວນີ້ ກະເລີຍອັນຕັນເອົາຮ່ອງເອົາຫ້ວຍມາເປັນໄຮ່ເປັນນາ. ລູກອອກລູກ ຫຼານອອກຫຼານ ມັນຫຼາຍເດ້ ຄູ່ມື້ພົນລະເມືອງມັນຫຼາຍເດ້ ທີ່ຢູ່ທຳກິນກະຄັບແຄບ. ຜູ້ມີລູກສອງຄົນສາມຄົນກະແບ່ງປັນກັນ ແລ້ວກະບໍ່ ໜ້ອຍໄປໜ້ອຍໄປ ແລ້ວກະບໍ່ມີບ່ອນເຮັດບ່ອນສ້າງ ກະຫາດຸດເອົາຮ່ອງເອົາຫ້ວຍເຮັດເປັນໄຮ່ເປັນນາພີ່ນ້ອງເອີຍ. ສະໄໝຄູ່ມື້ນີ້ ສະໄໝໝ້າປຸງເຂົາ ໝ້າກະເລົາຫຸ້ມກົ້ນ ຫຼືວ່າສະໄໝອັນໝ້າປຸງເຂົາ ໝ້າກະເລົາຫຸ້ມກົ້ນ ໂພນຍ່າງໄປຄືໝູຄູ່ມື້ນີ້ພີ່ນ້ອງເອີຍ. ບໍ່ຍ່າງຈະໄດ້ ລົດໄຖລົດຟອດມັນດຸດໄປ ມັນກະຍ່າງແລ້ວເນາະ ໂພນຍ່າງຄືໝູເລີຍຄູ່ມື້ນີ້ພີ່ນ້ອງ. ສະໄໝອັນພູກາຍເປັນດິນພຽງແລ້ວຄູ່ມື້ນີ້ ພູກາຍເປັນດິນພຽງແລ້ວ ເປັນໂພນໂຈໂກຈິເກ ກະລົດໄຖປັບລົງໄຖລົງຄູ່ມື້ນີ້ ຍຸກໃໝ່ສະໄໝໃໝ່ ຍຸກທັນສະໄໝພີ່ນ້ອງ. ເປັນຫ້ວຍບ່ອນຫ້ວຍບ່ອນຮ່ອງ ເປັນໂຊກເປັນເຫວກະໄຖເຖີລົງ ເປັນໄຮ່ເປັນນາເບິດພີ່ນ້ອງ. ແຕ່ຄາວແຕ່ກີ້ ໂອ້ຍ ໂຊກແນວນີ້ ບາດດຽວນີ້ເປັນໄຮ່ນາເສີຍພີ່ນ້ອງເອີຍ. ສະໄໝໃໝ່ ສະໄໝພັດທະນາ.